ຕຽມຕົວກ່ອນຖືກສົ່ງກັບໄປປະເທດລາວ, ໂດຍທີ່ຄົນບໍ່ມີພີ່ນ້ອງ ຫຼື ຄົນທີ່ມີພີ່ນ້ອງກໍດີເນາະ ຢູ່ເມືອງລາວເນາະ ເຮົາຕ້ອງຕຽມຕົວແບບໃດ ເຮົາຕ້ອງວາງແຜນການແບບໃດ ກໍຄືວ່າ ຖ້າຫາກວ່າຄົນໃດ ເຮລໂລ ເຮົາມາເຈີກັນອີກ. ສະບາຍດີພີ່ນ້ອງ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ມາພົບກັບແມ່ບ້ານອີກແລ້ວເນາະພີ່ນ້ອງເນາະ ກັບອ້າຍບ່າວລາວຢູ່ທາງຂ້າງ. ແມ່ນ ເວົ້າພາສາລາວເກັ່ງລະບໍ່? ໄຄຂຶ້ນ ໄຄຂຶ້ນໜ້ອຍໜຶ່ງຫວາ? ໄຄຂຶ້ນໜ້ອຍໜຶ່ງ. ພະຍາຍາມປັບປຸງ. ເວົ້າດີໆ ເວົ້າໃຫ້ມັນແຈ້ງເດີ ເວົ້າຊ້າໆ ແຕ່ວ່າເວົ້າໃຫ້ມັນຖືກ. ເດົາເອົາ. ມື້ນີ້ອ້າຍອຸ່ນຊິມາເວົ້າເລື່ອງຫຍັງສູ່ FC ຟັງ? ມື້ນີ້ເຮົາຈະໃຫ້ແມ່ບ້ານ ມອບໜ້າທີ່ໃຫ້ແມ່ບ້ານເລົ່າເຫດການເກີດຂຶ້ນກັບພີ່ນ້ອງລາວເຮົາ. ອີກແລ້ວເນາະ ອັນໃດກໍແມ່ບ້ານເນາະພີ່ນ້ອງເນາະ ມາຖິ້ມໃຫ້ແຕ່ແມ່ບ້ານນີ້ແຫຼະເນາະ. ແມ່ບ້ານ ຟັງແມ່ບ້ານເວົ້າເນາະພີ່ນ້ອງເນາະ. ໂອເຄເນາະ ຟັງແມ່ບ້ານເວົ້າກໍບໍ່ເປັນຫຍັງເນາະພີ່ນ້ອງ. ແມ່ບ້ານຊິມາເວົ້າໃຫ້ຟັງວ່າ ການຕຽມຕົວກ່ອນຖືກສົ່ງກັບໄປປະເທດລາວ ໂດຍທີ່ຄົນບໍ່ມີພີ່ນ້ອງ ຫຼື ຄົນທີ່ມີພີ່ນ້ອງກໍດີ ຢູ່ເມືອງລາວຕ້ອງຕຽມຕົວແບບໃດ ເຮົາຕ້ອງວາງແຜນການແບບໃດ ກໍຄືວ່າ ຖ້າຫາກວ່າຄົນໃດທີ່ຮູ້ສຶກຕົວເອງວ່າຈະໄດ້ຖືກສົ່ງກັບເມືອເມືອງລາວ ຫຼື ຄົນໃດທີ່ກຳລັງຈະໄປຣີພອດຕໍ່ເຈົ້າໜ້າທີ່ ຫຼືວ່າການໄປສະເໜີຕົວຕໍ່ເຈົ້າໜ້າທີ່ ICE ແລ້ວມີຄວາມກັງວົນໃຈວ່າ ໂອ້ຍ ເຮົາໄປແລ້ວ ເຮົາຊິຖືກເຈົ້າໜ້າທີ່ກັກໂຕໄວ້ເລີຍບໍ່ ຫຼືວ່າເຮົາໄປແລ້ວມັນຊິເກີດຫຍັງຂຶ້ນກັບເຮົາບໍ່ ໄປແລ້ວເຈົ້າໜ້າທີ່ເຂົາຊິປ່ອຍມາບໍ່ ມັນເປັນຄວາມກັງວົນ. ແລະ ອີກຢ່າງໜຶ່ງກໍກັງວົນວ່າ ໂອ້ ຄັນເຂົາຈັບເຮົາໄປແລ້ວ ພີ່ນ້ອງຢູ່ລາວກໍບໍ່ມີ ເວົ້າພາສາລາວກໍບໍ່ເກັ່ງ ບໍ່ຮູ້ພີ່ຮູ້ນ້ອງ ແລ້ວກໍບໍ່ມີໃຜເລີຍຢູ່ເມືອງລາວ. ຫຼືແມ້ກະທັ່ງບາງຄົນທີ່ຄິດວ່າມີພີ່ມີນ້ອງຢູ່ເມືອງລາວ ແຕ່ກໍບໍ່ຮູ້ວ່າຈະໄປຕິດຕໍ່ຫາພີ່ນ້ອງຢູ່ເມືອງລາວແບບໃດ ແລ້ວກໍມີຄວາມເກງໃຈໂດຍທີ່ບໍ່ກ້າໂທຫາເພິ່ນ ເພາະວ່າເຮົາບໍ່ໄດ້ຕິດຕໍ່ພົວພັນເພິ່ນ. ບາງຄົນກໍອາດຈະເວົ້າວ່າ ຍາມມັນມີບັນຫາແລ້ວຈຶ່ງຕິດຕໍ່ຫາຫັ້ນນະ. ອັນນີ້ແມ່ບ້ານຈະມາເວົ້າໃຫ້ຟັງວ່າ ຖ້າເຮົາຄວນຕຽມຕົວແບບໃດ ກໍຄື ໜຶ່ງ ເຮົາຕ້ອງໂທຫາຄົນຢູ່ນີ້ ຜູ້ທີ່ສາມາດຊ່ອຍເຮົາໄດ້ກໍຄື ໂຄງການ Project ເນາະ. ອັນນີ້ແມ່ນໂຄງການຂອງຄົນລາວເຮົາເອງທີ່ຢູ່ນີ້ ເຮົາຈະຂຶ້ນພາບເບີໂທຕິດຕໍ່ຂອງເພິ່ນ ແຕ່ວ່າເບີໂທສ່ວນຕົວຫັ້ນບໍ່ມີ ມີແຕ່ເຮົາຕິດຕໍ່ເພິ່ນໄດ້ທາງ Facebook. ຄັນເຮົາມີຄຳຖາມ ຫຼືວ່າມີຫຍັງທີ່ຢາກໃຫ້ເພິ່ນຊ່ວຍເຫຼືອ ເຮົາຕ້ອງຕິດຕໍ່ເພິ່ນໄວ້ກ່ອນ. ສຳລັບຄົນທີ່ບໍ່ມີພີ່ມີນ້ອງ ຫຼືວ່າຄົນຕ້ອງການຄວາມຊ່ວຍເຫຼືອ ເຖິງມີພີ່ນ້ອງແລ້ວກໍຕາມເນາະ ພີ່ນ້ອງເນາະ. ເຫດຜົນກໍຄືວ່າ ເຮົາຕິດຕໍ່ເພິ່ນໄວ້ກ່ອນ ເພື່ອວ່າເວລາເຮົາໄປສະເໜີຕົວແລ້ວ ເຈົ້າໜ້າທີ່ນັ້ນຈັບຕົວເຮົາໄວ້ ນະຕອນນັ້ນ ເຮົາກໍເລີຍໄດ້ຕຽມພ້ອມແລ້ວ ໂອ້ ເຖິງວ່າຊິຈັບເຮົາໄປ ເຮົາກໍມີສະປອນເຊີຢູ່ທາງເມືອງລາວແລ້ວ ຕຽມຕົວໄວ້ແລ້ວ. ຖ້າຫາກວ່າເກີດຫຍັງຂຶ້ນ ຊິມີສະປອນເຊີຢູ່ທາງຢູ່ເມືອງລາວນັ້ນມາປະກັນຕົວເອົາເຮົາ. ແລ້ວອີກຢ່າງໜຶ່ງ ເຮົາກໍຕ້ອງມີສະປອນເຊີຢູ່ສະຫະລັດອາເມລິກາຄືກັນ. ແມ່ນ ສຳລັບຄົນທີ່ມີຄອບຄົວ ມັນມີສອງກໍລະນີເນາະ. ກໍລະນີທີໜຶ່ງ ສຳລັບຄົນທີ່ກຳລັງຈະຖືກສົ່ງກັບ ແລ້ວມີຄອບຄົວ ມີລູກ ມີເມຍ ມີພີ່ມີນ້ອງຢູ່ສະຫະລັດອາເມລິກາແລ້ວ ອັນນັ້ນຖືວ່າເປັນຂໍ້ດີໃນດ້ານໜຶ່ງ ເພື່ອວ່າຄອບຄົວຢູ່ທາງພີ້ຈະເປັນສະປອນເຊີໃຫ້ເຮົາ ຫຼັງຈາກທີ່ເຮົາຖືກສົ່ງໄປເມືອງລາວແລ້ວ ກໍຄືການສົ່ງເງິນສົ່ງຄຳ ຫຼືວ່າການຊັບພອດດ້ານອື່ນໆເນາະ. ອັນນີ້ຖືວ່າກໍຍັງພໍມີຄວາມສະດວກສະບາຍ. ບໍ່ ກ່ອນຕ້ອງມີສະປອນເຊີ ກໍຍ້ອນຝ່າຍທາງເມືອງລາວ ເຮົາກໍຕ້ອງມີການຄ່າໃຊ້ຈ່າຍ ແມ່ນບໍ່ລະ? ແມ່ນ ແຕ່ວ່າເຮົາຈະເວົ້າລາຍລະອຽດວ່າ ກ່ອນຈະໄປເຖິງຂັ້ນນັ້ນ ເຮົາຕ້ອງຕຽມຕົວແບບໃດກ່ອນ. ໂອເຄ ຟັງເນາະ ພີ່ນ້ອງ ຟັງແມ່ບ້ານອະທິບາຍ. ໜຶ່ງ ເວົ້າຄືນເນາະ ພີ່ນ້ອງເນາະ. ຖ້າຫາກວ່າຄົນໃດທີ່ມີຄອບຄົວແລ້ວ ກໍລະນີມີຄອບຄົວຢູ່ອາເມລິກາ ນັ້ນກໍລະນີທີໜຶ່ງ. ກໍລະນີທີສອງ ກໍຄືບັນດາຊາຍໂສດທີ່ບໍ່ມີພີ່ມີນ້ອງຢູ່ອາເມລິກາ ແລ້ວກໍບໍ່ມີພີ່ນ້ອງຢູ່ເມືອງລາວເລີຍ ຈະເຮັດແນວໃດເນາະ. ອັນທີໜຶ່ງກໍຄື ສຳລັບຄົນທີ່ມີຄອບຄົວຢູ່ນີ້ ທີ່ມີລູກ ມີເມຍ ມີພໍ່ ມີແມ່ ອ້າຍ ເອື້ອຍ ນ້ອງ ອັນນີ້ເປັນສະປອນເຊີຫຼັກໃຫ້ເຮົາແລ້ວ ແລ້ວເຮົາຕ້ອງໄປຫາຄົນທີ່ເຮົາຈະຕິດຕໍ່ຫາເພື່ອພົວພັນກັບສະປອນເຊີຢູ່ເມືອງລາວ ກໍຄືເຮົາຕິດຕໍ່ໄປຫາ Laotian Outreach Laotian Outreach ເນາະ ໄປຫາໂຄງການຂອງຄົນລາວເຮົານີ້ ເຮົາຈະໂທໄປຖາມເພິ່ນວ່າ ໂອ້ ຖ້າຫາກວ່າກໍລະນີຂ້ອຍຖືກສົ່ງກັບເມືອເມືອງລາວ ຂ້ອຍຕ້ອງຕຽມຕົວແບບໃດ? ຂ້ອຍຕ້ອງໂທຫາຜູ້ໃດ? ແລ້ວເຮົາມີຄຳຖາມຫຍັງ ເຮົາກໍຖາມເພິ່ນ ສິ່ງທີ່ເຮົາຢາກຖາມເນາະ ເຮົາກໍຖາມວ່າ ແນວໃດທີ່ເຮົາຈະໄປລອດປອດໄພ ເຮົາກໍຖາມເພິ່ນ. ອັນນີ້ມັນແມ່ນຂໍ້ມູນສ່ວນຕົວຂອງແຕ່ລະຄົນ ມັນຈະບໍ່ຄືກັນເນາະ ອັນນັ້ນແມ່ນຕິດຕໍ່ກັນເອົາເອງ ເພາະວ່າເຮົານີ້ເປັນພຽງກະບອກສຽງ ເພື່ອເຮົາມາແນະນຳໃຫ້ທຸກຄົນວ່າ ໃນການຕຽມຕົວພົວພັນກັບຄົນໃດຄົນໃດ ເພື່ອຈະໃຫ້ເຮົາໄປຮອດປາຍທາງດ້ວຍຄວາມປອດໄພ. ກໍລະນີທີສອງ ກໍຄືກໍລະນີຄົນທີ່ບໍ່ມີພີ່ມີນ້ອງຢູ່ສະຫະລັດອາເມລິກາ ແລ້ວກໍບໍ່ມີພີ່ນ້ອງຢູ່ເມືອງລາວເລີຍ ອັນນີ້ກໍແນະນຳວ່າໃຫ້ໄປຕິດຕໍ່ໂຄງການນີ້ໄວ້ກ່ອນ. ຖ້າຫາກວ່າຖືກເຈົ້າໜ້າທີ່ໄອສ໌ຈັບ ເຮົາຕ້ອງຕຽມຕົວແບບໃດ? ເຮົາຄວນເຮັດແບບໃດ? ເພື່ອວ່າເຮົາຈະໄປເຖິງສະປອນເຊີຢູ່ເມືອງລາວມາຮັບເອົາເຮົາ ແລ້ວຕ້ອງຕຽມເລື່ອງຊັບສິນເງິນຄຳຂອງເຮົານັ້ນ ເຮົາຈະຕ້ອງຕຽມພ້ອມແບບໃດ? ບາງຄົນ ມີກໍລະນີບາງຄົນທີ່ເຂົາເຈົ້າບໍ່ມີພີ່ນ້ອງຢູ່ອາເມລິກາ ບາງຄົນຄິດວ່າ ໂອ້ ຊິໄປຝາກໝູ່ໄວ້ ອັນນັ້ນບໍ່ແນະນຳເນາະພີ່ນ້ອງ ອັນນັ້ນບໍ່ແນະນຳວ່າ ຖ້າຫາກວ່າເຮົາຝາກໝູ່ໄວ້ ບາງເທື່ອເຮົາໄປແລ້ວ ໝູ່ບໍ່ສົ່ງເງິນໃຫ້ເຮົາເດ້ ຊິເຮັດຈັ່ງໃດເນາະ? ອັນນີ້ເຮົາຕ້ອງໄປຊອກຫາພີ່ນ້ອງຄົນທີ່ເຮົາໄວ້ໃຈ ວ່າເຂົາເຈົ້າສາມາດຊ່ອຍເຮົາໄດ້ບໍ່ ບັນຫານີ້ ມັນຕ້ອງມີຄົນໜຶ່ງທີ່ຈິງໃຈກັບເຮົາແດ່ແຫຼະເນາະ. ແມ່ນ ເພາະກ່ອນຊິເວົ້າແບບນັ້ນ ເພາະວ່າເວລາເຮົາໄປຮອດປາຍທາງ ເຮົາຕ້ອງການເງິນ. ແມ່ນ. ເພາະວ່າເພື່ອຄົນຢູ່ອາເມລິກາທີ່ຝາກເງິນໄປໃຫ້ເຮົາ. ແມ່ນແລ້ວ. ຄັນບໍ່ມີເງິນ ເຮົາກໍເຮັດຫຍັງບໍ່ໄດ້. ແມ່ນເນາະ. ແລ້ວອີກຢ່າງໜຶ່ງ ເຮົາຈະມາເວົ້າໂຄງການນີ້ໃຫ້ຟັງເນາະ ບາງຄົນອາດຈະບໍ່ເຂົ້າໃຈວ່າໂຄງການນີ້ເປັນແບບໃດ. ໂຄງການທີ່ເຂົາເຈົ້າຊ່ອຍເຫຼືອຄົນ Laotian Outreach Project ນີ້ແມ່ນໂຄງການຊ່ອຍເຫຼືອແບບວ່າ ເອົາຄົນລາວທີ່ຢູ່ສະຫະລັດອາເມລິກາທີ່ຖືກສົ່ງກັບເມືອເມືອງລາວນັ້ນເນາະ ເພິ່ນກໍແນະນຳວ່າ ເວລາໄປຮອດພຸ້ນຄວນເຮັດແນວໃດ ມີສະປອນເຊີມາຊ່ອຍເນາະ ແຕ່ວ່າມັນກໍຕ້ອງມີຄ່າໃຊ້ຈ່າຍ ເຂົາເຈົ້າກໍບໍ່ໄດ້ຮຽກຮ້ອງຄ່າໃຊ້ຈ່າຍຈາກເຮົາດອກ ແຕ່ວ່າເວລາເຮົາເມືອຮອດເມືອງລາວແລ້ວ ສະປອນເຊີຢູ່ທາງເມືອງລາວ ເວລາເຂົາເຈົ້າມາຊ່ອຍເຮົາເນາະ ຄ່າໃຊ້ຈ່າຍກໍຄືການແລ່ນເຈ້ຍແລ່ນສໍແລ່ນໜັງສື ມັນກໍຕ້ອງມີຄ່າຟີເນາະ ຄ່າທຳນຽມ ພາສາລາວວ່າມີຄ່າທຳນຽມ ຄືສົມມຸດວ່າໄປເຊັນນາຍບ້ານ ໜັງສືສະບັບໜຶ່ງ ເຂົາເຈົ້າກໍຕ້ອງໄດ້ເສຍເງິນໄດ໋ພີ່ນ້ອງ ບໍ່ໄດ້ແມ່ນຟຣີໄດ໋ ໄປເຊັນນາຍບ້ານ ເຊັນເມືອງ ເຊັນຕໍ່ເຈົ້າໜ້າທີ່ ມັນກໍມີຫຼາຍຂັ້ນຕອນ ຊົ່ວເຮົາຊິໄດ້ບັດປະຈຳຕົວທີ່ມັນອອກມາໃຫ້ເຮົາໄດ້ໃຊ້ ເພື່ອໃນການດຳລົງຊີວິດດ້ວຍຄວາມສະດວກສະບາຍຢູ່ເມືອງລາວນັ້ນເປັນແນວໃດເນາະ. ບັດນີ້ຄືສົມມຸດວ່າຜູ້ໃດຮູ້ສຶກໂຕວ່າຈະໄດ້ຖືກສົ່ງໄປ ເຮົາກໍໄປລົມກັບສະປອນເຊີສາກ່ອນ ສະປອນເຊີຢູ່ເມການີ້ນະວ່າ ຂ້ອຍຕ້ອງການ ຕ້ອງຕຽມຕົວອີ່ຫຍັງແດ່ແບບໃດຫັ້ນນະ ຂ້ອຍຕ້ອງໄດ້ໃຊ້ເງິນເທົ່າໃດ. ບາງຄັ້ງເຮົາ ຖ້າຫາກວ່າຂ້ອຍຖືກຈັບເດ້ ຂ້ອຍຊິໃຫ້ຜູ້ໃດຝາກເງິນໃຫ້ຂ້ອຍບໍ່ ຈັ່ງຊີ້ ເຮົາກໍຕ້ອງຖາມລາຍລະອຽດເນາະ. ໂຄງການຂອງເພິ່ນ ເຂົາເຈົ້າກໍບໍ່ໄດ້ຮຽກຮ້ອງວ່າເຮົານີ້ ບໍ່ໄດ້ຮຽກຮ້ອງເອົາເງິນນຳເຮົາວ່າຊັ້ນຊະ. ອັນນີ້ມັນເປັນໂຄງການຊ່ວຍເຫຼືອລ້າ ຫາກແຕ່ວ່າຖ້າຫາກວ່າຜູ້ໃດມີນ້ຳໃຈ ຢາກຊ່ອຍເຫຼືອໃນໂຄງການຂອງເພິ່ນ ກໍຄືແບບຄົນລາວ ລາວຊ່ອຍລາວ ຄືແບບຕາມແມ່ບ້ານຄິດເນາະ ລາວຊ່ອຍລາວ ຜູ້ໃດມີນ້ຳໃຈເຮົາກໍຊ່ອຍເພິ່ນ. ອັນນີ້ເພິ່ນກໍບໍ່ໄດ້ບັງຄັບຈິດໃຈ ຖ້າຫາກວ່າໃຜຢາກເປັນສະປອນເຊີ ທີ່ວ່າເປັນສ່ວນໜຶ່ງໃນການຊ່ອຍຄົນລາວນຳກັນ. ເອົາແມ່ບ້ານ ຍົກຕົວຢ່າງຊື່ໆ ນ້ຳມັນໃສ່ລົດ ແກລອນໜຶ່ງນີ້ ສົມມຸດຢູ່ນີ້ແກລອນໜຶ່ງ 3 ດອນເນາະ ແມ່ນ ຢູ່ພຸ້ນກໍຊິຕົກມາເປັນແກລອນໜຶ່ງ 4 ດອນປາຍ ແມ່ນ ຢູ່ລາວ. ອັນນີ້ຢູ່ລາວ ປຽບທຽບໃຫ້ເບິ່ງງ່າຍໆ. ແມ່ນ ຄ່າຄອງຊີບຢູ່ເມືອງລາວ ເຮົາອາດຈະເບິ່ງວ່າມັນຖືກ ແຕ່ວ່າເວລາເຮົາໄປຢູ່ຕົວຈິງແລ້ວ ຄ່າຄອງຊີບຢູ່ລາວສູງຫຼາຍເນາະພີ່ນ້ອງ ແພງກວ່າຢູ່ອາເມລິກາ. ເຮົາໄປທ່ຽວນີ້ ເຮົາຄິດວ່າກິນເຝີຖ້ວຍໜຶ່ງ ໂອ້ ດອນ 50 ຄືມັນຖືກ. ເວລາເຮົາໄປຢູ່ພຸ້ນ ມັນຕ່າງຈາກທີ່ເຮົາໄປທ່ຽວ ເນື່ອງຈາກວ່າເຮົາໄປທ່ຽວ ເຮົາກັບມາ ເຮົາສາມາດມາເຮັດການເພື່ອເອົາເງິນທົດແທນໃນສິ່ງທີ່ເຮົາຈ່າຍໄປ. ແຕ່ວ່າສຳລັບຄົນທີ່ຖືກສົ່ງໄປເມືອງລາວນັ້ນ ເຂົາເຈົ້າບໍ່ໄດ້ມີສຳມາອາຊີບ ແລະ ອີກຢ່າງໜຶ່ງ ເຂົາເຈົ້າໄປເລີ່ມຕົ້ນຊີວິດໃໝ່. ອັນນີ້ມັນຈະເກີດບັນຫາສຳລັບຄົນທີ່ໄປເລີ່ມຕົ້ນຊີວິດໃໝ່ເນາະ. ສຳລັບຄົນທີ່ມີຄອບຄົວຢູ່ແລ້ວ, ຄອບຄົວອາດຈະເປັນສະປອນເຊີສົ່ງເງິນເມືອໃຫ້ແຕ່ລະເດືອນ, ແຕ່ເຮົາກໍບໍ່ຮູ້ວ່າສະພາບຄອບຄົວຂອງແຕ່ລະຄົນນັ້ນເປັນແນວໃດ. ສຳລັບຄອບຄົວຄົນທີ່ມີເງິນ, ຄົນທີ່ເຂົາເຈົ້າມີສຳມາອາຊີບຢູ່ນີ້ ແລະ ເຂົາເຈົ້າຖືກສົ່ງກັບເມືອເມືອງລາວ, ເຂົາເຈົ້າກໍອາດຈະມີມູນເກົ່າ, ມີເງິນທີ່ເຂົາເຈົ້າທ້ອນໄວ້ ສົ່ງເມືອຜູ້ເປັນລູກເປັນຜົວແມ່ນບໍ່? ແມ່ນໆ. ບັດນີ້ຄົນຊາຍໂສດ, ບັດນີ້ຊາຍໂສດນີ້ສ່ວນຫຼາຍແມ່ນຢູ່ນີ້ເນາະ, ບາງຄົນເຂົາເຈົ້າກໍບໍ່ໄດ້ລວຍເດີພີ່ນ້ອງ. ເຮົາຊິບອກພີ່ນ້ອງຢູ່ເມືອງລາວໄດ້ຟັງວ່າ ຄົນຢູ່ອາເມລິການັ້ນບໍ່ໄດ້ມີເງິນເບິດທຸກຄົນ, ຫາເຊົ້າກິນຄ່ຳ. ຖ້າຫາກວ່າມື້ໃດບໍ່ໄດ້ໄປເຮັດການ, ມື້ນັ້ນລາຍໄດ້ກໍບໍ່ມີ. ເຂົາເຈົ້າບາງຄົນກໍອາດຈະບໍ່ມີເງິນທ້ອນ ຫຼືວ່າມີທ້ອນກໍເລັກໆນ້ອຍໆ. ບັດນີ້ຖືກສົ່ງເມືອເມືອງລາວ, ຄ່າໃຊ້ຈ່າຍຢູ່ເມືອງລາວ ຄືສົມມຸດລາວ ອັນນ່າ ຄືບັນດາສາມອ້າຍເນາະ ທີ່ໄປຢູ່ກັບອ້າຍຄຳຫຼ້າເນາະ, ເຂົາເຈົ້າເຊົ່າເຮືອນຫຼັງໜຶ່ງ, ອ້າຍຄຳຫຼ້າລາວເຊົ່າເຮືອນຫຼັງໜຶ່ງໄວ້ ແລ້ວພວກນີ້ທີ່ເຂົາເຈົ້າໄປຢູ່ນຳ ເຂົາເຈົ້າຕ້ອງໄດ້ຫານກັນ ກໍຄືເດືອນໜຶ່ງເທົ່າໃດລາວວ່າ? ເດືອນລະ 1000. ເດືອນລະ 1000. ມັນກໍຢາກແພງ ຖືວ່າສູງ ສູງ. ແມ່ນ ຕ້ອງໄດ້ຫານກັນເນາະ ສີ່ຄົນຈັ່ງຊີ້ ຫານກັນ ນອກຈາກວ່າມີຄົນໄປເພີ່ມ. ຊົ່ວຄາວຊື່ ໆ. ແມ່ນ ອັນນີ້ເປັນການຢູ່ຊົ່ວຄາວ ເພາະວ່າໜຶ່ງມາ ຄົນຢູ່ພຸ້ນລາຍໄດ້ຂອງເຂົາເຈົ້າກໍບໍ່ມີ ຕ້ອງອາໄສພີ່ນ້ອງສົ່ງເງິນໃຫ້. ບັດນີ້ຄັນຊາຍໂສດບໍ່ມີສຳມາອາຊີບ ບໍ່ມີເງິນ ເຂົາເຈົ້າຊິຢູ່ໄດ້ອີກຈັກເດືອນບັດນີ້? ອັນນີ້ກໍຄືບັນຫາເນາະ ກໍຄືວ່ານັ້ນແຫຼະ ຖ້າຫາກວ່າຜູ້ໃດມີນ້ຳໃຈ ຄົນລາວຢູ່ນີ້ ຢາກຊ່ອຍຊັບພອດ ຫຼືວ່າຢາກຊ່ອຍທີ່ເປັນອີກແຮງໜຶ່ງ ລາວຊ່ອຍລາວ ຊ່ອຍກັນເນາະພີ່ນ້ອງ. ອັນນີ້ເຂົາເຈົ້າກໍບໍ່ໄດ້ບັງຄັບ ອັນນີ້ແມ່ນນ້ຳໃຈ. ບາງຄົນອາດຊິວ່າ ໂອ້ຍ ໄປຊ່ອຍອີ່ຫຍັງໂຄງການນີ້ ຢ້ານຖືກເຂົາຫຼອກລວງ. ຖ້າຫາກວ່າຜູ້ໃດໄດ້ເຂົ້າໄປໃນໂຄງການນີ້ແລ້ວຄິດວ່າໂຄງການນີ້ເຂົາເຈົ້າຫຼອກລວງ ອອກມາໂລດພີ່ນ້ອງ ເອົາຫຼັກຖານອອກມາໂລດ ເພື່ອຊິໄດ້ບອກຄົນອື່ນໃຫ້ຮູ້ວ່າ ໂອ້ ໂຄງການນີ້ມັນບໍ່ດີ. ບໍ່ແມ່ນວ່າເຮົາຊິເວົ້າລອຍໆ ເຮັດໃຫ້ເຂົາເຈົ້າເສຍຫາຍ. ເຮົາຕ້ອງມີຫຼັກຖານ. ແມ່ນເນາະ ເພາະວ່າຫຍັງ? ຖ້າຫາກວ່າເຮົາເວົ້າໃຫ້ເຂົາເຈົ້າເສຍຫາຍແລ້ວເນາະ ການທີ່ເຂົາເຈົ້າມີນ້ຳໃຈຢາກທຳຄວາມດີ ຢາກຊ່ອຍຄົນ ມັນເປັນສິ່ງທີ່ໄປບັ່ນທອນຈິດໃຈ ໃຫ້ເຂົາເຈົ້າບໍ່ມີ motivation ກໍຄືບໍ່ມີກຳລັງໃຈໃນການເຮັດຕໍ່ ມັນເຮັດໃຫ້ເຂົາເຈົ້າທໍ້ຖອຍເນາະ. ອັນນີ້ຖ້າຫາກວ່າໃຜບໍ່ຊ່ອຍກໍບໍ່ເປັນຫຍັງ ແຕ່ວ່າຢ່າໄປເວົ້າຍໍ້ຍັນກັນ ແບບວ່າຢ່າໄປທັບຖົມກັນຫັ້ນນະ. ແມ່ນ ເພື່ອວ່າໃຫ້ເຂົາເຈົ້າມີກຳລັງໃຈໄດ້ຊ່ອຍ. ທາງໃດທີ່ມັນດີ ເຮົາກໍຊຸກຍູ້ກັນເນາະພີ່ນ້ອງເນາະ. Give the second chance ແບບວ່າຄົນລົ້ມແລ້ວ ລາວວ່າແນວໃດ? ອ້າຍອຸ່ນວ່າເບິ່ງ. ເອົາ ເຮົາຈື່ບໍ່ໄດ້ ໃຫ້ແມ່ບ້ານແປໃຫ້ຟັງ. ເພິ່ນວ່າຄົນລົ້ມຢ່າຟ້າວຂ້າມ. ບາງຄັ້ງຄົນທີ່ລົ້ມນັ້ນ ມື້ໜຶ່ງເຂົາອາດຈະລຸກມາດຶງເຮົາຂຶ້ນກໍເປັນໄດ້. ອັນນີ້ເຮົາ ອະນາຄົດມັນສ່ອງບໍ່ເຫັນ. ເພາະວ່າຫຍັງ? ຄົນທີ່ໄປຈາກສະຫະລັດອາເມລິກາທີ່ສົ່ງເມືອເມືອງລາວ ບາງຄົນເຂົາເຈົ້າກໍມີສຳມາອາຊີບທີ່ດີ ບາງຄົນກໍເປັນເອັນຈິເນຍ ເປັນນັກວິຊາການ ບາງຄົນກໍມີອາຊີບທີ່ແບບວ່າຮ້ານແປງລົດບໍ ເປັນເມຄານິກບໍ ເຂົາເຈົ້າມີຫຼາກຫຼາຍອາຊີບ. ເພາະວ່າຄົນ ເຂົາຮ້ອງວ່າຄົນຈຳພວກນີ້ອາດຈະເປັນພວກສະໝອງໄຫຼ ໝາຍຄວາມວ່າເອົາຄວາມເກັ່ງຢູ່ນີ້ໄປປັບໂຕໃຊ້ຢູ່ເມືອງລາວໃຫ້ມັນເຂົ້າກັບສະພາບ. ແຕ່ວ່າຊ່ວງນີ້ເຮົາກໍໃຫ້ໂອກາດເພິ່ນໄດ້ປັບຕົວເນາະ. ເວລາເຂົາເຈົ້າປັບຕົວໄດ້ ເຂົາເຈົ້າຫາກຫາຊ່ອງທາງວິທີເອົາຕົວລອດ. ເພາະວ່າ ພາສາລາວວ່າ ເຕົ່າກຸ້ມປາກເຕົ່າ ແລນກຸ້ມປາກແລນ ບໍ່ມີໃຜປ່ອຍໃຫ້ຕົວເອງຕາຍ. ເພາະສະນັ້ນ ເຂົາເຈົ້າຕ້ອງຫາຊ່ອງທາງ ເພື່ອທີ່ເຂົາເຈົ້າຈະເອົາໂຕລອດໃຫ້ມັນໄດ້. ເອົາຕົວລອດຢູ່ເມືອງລາວມັນບໍ່ໄດ້ຍາກ ເພາະວ່າໄປບ່ອນໃດກໍມີພີ່ມີນ້ອງເວົ້າພາສາລາວເນາະ. ທຸກຄົນມີນ້ຳໃຈ. ບໍ່ມີແທ້ໆ ໄປກິນເຂົ້າວັດ ພະເພິ່ນກໍຍັງໃຫ້ເຮົາກິນ. ຄັນສົມມຸດວ່າຖືກສົ່ງໄປລີເບຍ ສົ່ງໄປເຊົາຊູດານ ເຮົາຊິໄປຂໍກິນເຂົ້າກັບໃຜ? ມີແຕ່ລູກປືນເນາະ. ເພາະວ່າສະພາບບ້ານເຂົາເຈົ້າ ສະພາບການເມືອງບ້ານເຂົາກໍມີການຕໍ່ສູ້ວຸ່ນວາຍ ພວກອັນນ່າ ຂາດອາຫານ ພວກທີ່ແບບວ່າບໍ່ມີອາຫານກິນກໍຍັງມີຫຼາຍເນາະ. ຄືຢູ່ບ້ານເຮົາຂໍກັນກິນກໍໄດ້. ແມ່ນ ເພາະສະນັ້ນ ຮັກເອົາກັນພີ່ນ້ອງ. ແມ່ນ ຮັກເອົາກັນ. ຄົນລາວຄືກັນກໍຮັກເອົາກັນ. ແມ່ນ ໂອ້ ແລະມີອີກ ອ້າຍອຸ່ນຮູ້ບໍ່? ຈື່ໄດ້ບໍ່? ມື້ວານນີ້ເນາະ. ແມ່ນໆໆ ຈື່ໄດ້ແລ້ວ. ຕອນເຮົາອອກວິດີໂອໄປ ອັນນ່າ ເວົ້າເລື່ອງສາມຄົນນີ້ ແລ້ວກໍມີອັນນ່າ FC ຄົນໜຶ່ງທີ່ຢູ່ລາວ ລາວກໍຢູ່ນີ້ແຫຼະ ລາວກໍໄປຣີທາຍຢູ່ພຸ້ນ ລາວກໍຖ່າຍຮູບໃຫ້ເບິ່ງ ວ່າມີ ມີບ້ານສວນ ບ້ານສວນ ມີໜອງປາ ລາວກໍໂທມາຫາເຮົາວ່າລາວຢາກຊ່ອຍ ຢາກຊ່ອຍອັນທີ່ຄົນລາວທີ່ຖືກສົ່ງໄປ. ແມ່ນ. ເຮົາກໍເລີຍແນະນຳບອກວ່າ ເອົ້າ ຂ້ອຍຂໍໂທລະສັບເຈົ້າ ໃຫ້ຕິດຕໍ່ຄຳຫຼ້າ ແລ້ວກໍເອົາໂທລະສັບມາ. ແມ່ນ ລາວກໍມີນ້ຳໃຈເນາະ ຂອບໃຈເດີ ຂອບໃຈເດີ ຂອບໃຈຄົນລາວເຮົາເນາະ ຍັງບໍ່ແລ້ງນ້ຳໃຈ ຖືວ່າຄົນລາວເຮົາມີນ້ຳໃຈ ເພິ່ນກໍບອກວ່າເພິ່ນຢາກເປັນສ່ວນໜຶ່ງທີ່ເປັນສະປອນເຊີ ຢາກຊ່ອຍຄົນລາວທີ່ຕົກທຸກໄດ້ຍາກນຳກັນເນາະ ບາງເທື່ອອະນາຄົດເພິ່ນມີສວນດິນ ມີໜອງປາ ມີສວນ ບາງເທື່ອເພິ່ນອາດຈະເອົາບັນດາອ້າຍໆໄປເຮັດສວນນຳກໍມີ ອາດຈະເປັນໄປໄດ້ ເພາະວ່າມັນເປັນອາຊີບທີ່ ອາຊີບສຸດຈະລິດເນາະ ເຮົາກໍຕ້ອງໄດ້ໃຊ້ແຮງງານ ແມ່ນໆ ບາງເທື່ອເຮົາໄປເຮັດສວນເກັບຜັກໄປຂາຍຢູ່ຕະຫຼາດນຳເພິ່ນບໍ່ ເຮົາກໍດີໃຈເນາະ ເຮົາອອກຂ່າວແບບນີ້ ທີ່ເຂົາເຈົ້າເບິ່ງວິດີໂອຂອງເຮົາ ເຂົາເຈົ້າກໍມີນ້ຳໃຈ ເຮົາກໍດີໃຈ ພີ່ນ້ອງ ດີໃຈ ຂອບໃຈຫຼາຍ ດີໃຈທີ່ສອງຄົນເຮົາໄດ້ເປັນສ່ວນໜຶ່ງທີ່ເປັນກະບອກສຽງ ໃຫ້ຫຼາຍໆຄົນ ແນະນຳໃຫ້ທຸກຄົນໄດ້ຮູ້ລະ ຄົນທີ່ເບິ່ງຄລິບຂອງເຮົາໄດ້ຫຍັງແດ່ ຢ່າງໜ້ອຍກະຍັງຊ່ອຍເຫຼືອສັງຄົມ ໄດ້ແບ່ງປັນນ້ຳໃຈເນາະພີ່ນ້ອງ ແລະ ໃຫ້ຫຼາຍໆຄົນໄດ້ຮູ້ ແລ້ວກະມາແບ່ງປັນນ້ຳໃຈຊ່ອຍກັນ ແມ່ນໆໆ ດີໃຈ ແມ່ນ ຄືແບບພູມໃຈ ແບບລາວ ຄົນລາວເຮົາຍັງຮັກ ຮັກແພງເອົາກັນ ແມ່ນ ແມ່ນໆ ກະບອກແມ່ບ້ານ ກະຄືແມ່ບ້ານວ່າ ຄົນລົ້ມຢ່າຟ້າວຂ້າມ ຄົນທີ່ລົ້ມມື້ໜຶ່ງເຂົາເຈົ້າຢືນໄດ້ ເຂົາເຈົ້າເຂັ້ມແຂງດ້ວຍຕົວເອງ ມື້ນັ້ນແຫຼະເຂົາເຈົ້າອາດຈະກັບມາຊ່ອຍເຮົາກໍມີ ເຮົາບໍ່ສາມາດຮູ້ໄດ້ໃດ໋ ຄືສົມມຸດວ່າເຂົາເຈົ້າເມືອມືເປົ່າ ມື້ໜຶ່ງເຂົາເຈົ້າເປັນເສດຖີ ເຮັດຈັ່ງໃດ? ຫຼືວ່າໃຜຕິດຕໍ່ໄປຫາທາງລາວເຊິນ ເປັນຫຍັງ ໂຄງການ ໂຄງການຂອງລາວເຊິນ ຢາກຕິດຕໍ່ມາຫາທາງເຮົາກໍໄດ້ ເຮົາກໍຊິຕິດຕໍ່ໄປ direct ໄປຫາໂຄງການເຂົາເຈົ້າກໍໄດ້ ແມ່ນໆ ເນາະ ອັນນີ້ແມ່ນເຮົາມາຝາກໄວ້ວ່າ ສຳລັບຄົນທີ່ບໍ່ມີພີ່ມີນ້ອງເນາະ ຫຼືວ່າຄົນມີພີ່ນ້ອງ ບັດນີ້ເຂົາເຈົ້າວ່າ ໂອ້ ຄົນມີພີ່ນ້ອງຊິເຮັດແນວໃດ? ຄົນມີພີ່ນ້ອງ ແຕ່ວ່າບໍ່ໄດ້ຕິດຕໍ່ທາງພີ່ນ້ອງຢູ່ເມືອງລາວ ເພາະວ່າຫຍັງ? ເຮົາກະເກງໃຈ ເພາະວ່າຫຍັງ? ສະໄໝແຕ່ກີ້ເນາະ ລະບົບການສື່ສານມັນບໍ່ໄດ້ທັນສະໄໝຄືກັບສະໄໝນີ້ ມັນກະເລີຍຂາດການຕິດຕໍ່ ແລ້ວອີກຢ່າງໜຶ່ງ ຄົນທີ່ຕິດຕໍ່ກະແມ່ນພໍ່ແມ່ເຮົາ ຄົນລຸ້ນເຮົານີ້ ເຮົາບໍ່ຮູ້ລະ ຮູ້ພີ່ຮູ້ນ້ອງເນາະ ເຮົາກະມີຄວາມເກງໃຈ ຖ້າຫາກວ່າຜູ້ໃດເກງໃຈ ຫຼືວ່າພີ່ນ້ອງບໍ່ຮູ້ຈັກ ພີ່ນ້ອງຢູ່ທາງເມືອງລາວຫັ້ນນະ ບໍ່ຮູ້ຈັກວ່າການແລ່ນເຈ້ຍແລ່ນສໍ ຫຼືວ່າການມາປະກັນໂຕນີ້ ລະບຽບກົດໝາຍຂອງເພິ່ນເຮັດແນວໃດ ເຮົາກະແນະນຳພີ່ນ້ອງເຮົາວ່າໃຫ້ໄປຕິດຕໍ່ຫາອ້າຍຄຳຫຼ້າ ແມ່ນ ເພື່ອໃຫ້ອ້າຍຄຳຫຼ້ານັ້ນເປັນຜູ້ນຳພາໃຫ້ເຮົາເຮັດ ວ່າເຮົາຕ້ອງເຮັດຂັ້ນຕອນແບບໃດແບບໃດ. ແລ້ວກໍມີອັນນັ້ນຜູ້ໜຶ່ງເດ້ ຕອນນັ້ນເຂົາເຈົ້າມາ ອອກມາສີ່ຄົນ ແມ່ນ ອອກມາແລ້ວ ຜູ້ໜຶ່ງຫັ້ນ ພີ່ນ້ອງເຂົາເຈົ້າມາຮັບເອົາຈາກລາວເລີຍ ແມ່ນ ອັນນີ້ກໍສະດວກແນວໜຶ່ງເດ້ ແມ່ນ ໃຫ້ຄຳຫຼ້າລາວເອົາອອກມາເລີຍ ແລ້ວກໍພີ່ນ້ອງມີແຕ່ມາຮັບເອົາຢູ່ບ້ານລາວ ແມ່ນ ມີແຕ່ວ່າຄັນຜູ້ໃດມີພີ່ນ້ອງຢູ່ລາວ ຖ້າຫາກວ່າພີ່ນ້ອງຢູ່ເມືອງລາວບໍ່ຮູ້ ຫຼືວ່າພີ່ນ້ອງມາຈາກບ້ານນອກບ້ານນາ ເຂົາເຈົ້າບໍ່ຮູ້ວ່າລະບຽບກົດໝາຍຢູ່ໃນເມືອງເຂົາເຈົ້າເຮັດແນວໃດ ຂັ້ນຕອນໜຶ່ງ ສອງ ສາມ ກໍມີແຕ່ວ່າບອກພີ່ນ້ອງຢູ່ເມືອງລາວນັ້ນມາຕິດຕໍ່ຫາອ້າຍຄຳຫຼ້າ ເນາະ ວ່າເປັນແນວໃດ ແລ້ວສ່ວນແລ່ນໜັງສື ແບບວ່າມີຄ່າທຳນຽມຄ່າບໍລິການໃດ ແມ່ນເຮົາຖາມກັບອ້າຍຄຳຫຼ້າ ແລ້ວລາວຈະອະທິບາຍໃຫ້ຟັງວ່າຂັ້ນຕອນມັນເປັນແບບໃດເນາະ. ອັນນັ້ນແມ່ນເຮົາມາອະທິບາຍໃຫ້ຈະແຈ້ງວ່າມັນເປັນແບບໃດເດີ. ຢ່າງໜ້ອຍກໍມີໂຄງການແບບນີ້ເນາະ ທີ່ຊິຊ່ອຍລາວ ຊ່ອຍລາວ. ແມ່ນ. ແຕ່ກີ້ ສະໄໝແຕ່ກີ້ບໍ່ມີ. ແມ່ນເນາະ ສ່ຳງົມເຂັມໃນມະຫາສະໝຸດເລີຍ ບໍ່ມີໃຜ ຈັກຊິໄປຫາໃຜແມ່ນບໍ່ລະ? ເຮົາກໍຕ້ອງໄດ້ຂອບໃຈເພິ່ນໄດ໋ ບາງຄົນອາດຈະຄິດເຂົ້າໃຈຜິດວ່າ ໂອ້ ແບບວ່າຢ້ານຖືກວ່າເປັນພວກນັກຕົ້ມຕຸນບໍ ຫຼືວ່າເປັນພວກມິດສາຊີບບໍ. ອັນນີ້ເຮົາສາມາດຮັບປະກັນໄດ້ວ່າ ລາວເຮັດແທ້ທຳຈິງ ອັນທີ່ເທົ່າທີ່ເຮົາໄດ້ສຳຜັດແລະເຮົາເຫັນເນາະ ແມ່ນ ລາວໄປຊ່ອຍຄົນອອກມາແທ້ ແຕ່ວ່າລາວກໍບໍ່ໄດ້ຮຽກຮ້ອງເອົາເງິນ ແຕ່ວ່າຖ້າຫາກວ່າໃຜຢາກມີນ້ຳໃຈຊ່ອຍນອກເໜືອຈາກຄ່າທຳນຽມ ອັນນັ້ນແມ່ນສຸດແລ້ວແຕ່ນ້ຳໃຈຂອງແຕ່ລະຄອບຄົວຢາກຊ່ອຍເພິ່ນ ເພາະວ່າຫຍັງ ລາວຊ່ອຍ ລາວກໍໄດ້ຈົກຖົງຂອງລາວອອກມາຊ່ອຍເນາະ ເພາະວ່າຄົນຜູ້ດຽວຊ່ອຍຄົນເປັນຮ້ອຍ ແມ່ນໆ ເຮົາກໍຕ້ອງເຂົ້າໃຈເນາະ ອັນນີ້ມັນກໍມີຄ່າທຳນຽມເລື່ອງເຈ້ຍເລື່ອງສໍ ນອກເໜືອຈາກນັ້ນ ອັນນັ້ນກໍຄືນ້ຳໃຈ ຄ່າເດີນທາງ ຄ່ານ້ຳມັນລົດລາວ ຄ່າຢູ່ຄ່າກິນ ຄ່າຢູ່ຄ່າກິນ ບໍ່ໄດ້ໃກ້ໆເດ້ ໝ່ອງທີ່ລາວໄປ ຫ້ວຍ ຫຼັກ 27 ຫຼັກ 27 ເຮົາກໍເຫັນແລ້ວ ເຮົາກໍເຫັນວ່າມັນໄກ ໄກອອກຈາກວຽງ. ເຮົາກໍຢ້ຳອີກເທື່ອໜຶ່ງວ່າ ເພິ່ນໄປຊ່ອຍ ເພິ່ນກໍບໍ່ໄດ້ຮຽກຮ້ອງເອົາເງິນຄຳ ອັນນີ້ແມ່ນນ້ຳໃຈຂອງແຕ່ລະຄົນ ຖ້າຫາກວ່າໃຜມີນ້ຳໃຈຢາກຊ່ອຍເລື່ອງຄ່ານ້ຳມັນລົດ ຫຼືວ່າຄ່າຢູ່ຄ່າກິນ ອັນນັ້ນແມ່ນ ສຸດແລ້ວແຕ່ທານນ້ຳໃຈຂອງແຕ່ລະຄົນ. ບໍ່ຕ່າງຫຍັງຄືເຮົາໄປກິນເຂົ້າຢູ່ຮ້ານອາຫານ ແລ້ວເຮົາໃຫ້ທິບ ເຮົາກໍຍັງໃຫ້ໄດ້ ແມ່ນບໍ່ລະ? ແມ່ນ. ອັນນີ້ເຮົາມາປຽບທຽບໃຫ້ຟັງ ອັນນີ້ເພິ່ນບໍ່ໄດ້ຮຽກຮ້ອງ ອັນນີ້ແມ່ນນ້ຳໃຈເນາະ ພີ່ນ້ອງ ນ້ຳໃຈເນາະ ເອົາມາຝາກໄວ້ເດີ. ຖ້າຫາກວ່າຜູ້ໃດມີຄຳຖາມອັນໃດ ຢາກຄອມເມັນເຂົ້າມາ ກໍຄອມເມັນເຂົ້າມາຖາມ ຫຼືວ່າຕ້ອງການຄວາມຊ່ວຍເຫຼືອອັນໃດ ກໍສາມາດໂທເຂົ້າມາໄດ້ເນາະ ທາງເຟສບຸກຂອງເອື້ອຍອຸ່ນ ຕິດຕໍ່ເຂົ້າມາໄດ້. ແມ່ນ ແລະ ຄອມເມັນເຂົ້າມາ ເຮົາກໍຊິໄປຕອບ. ແມ່ນ ສິ່ງໃດເຮົາສາມາດຕອບໄດ້ ເຮົາກໍຊິຕອບໃຫ້ເນາະ ພີ່ນ້ອງເນາະ. ອັນນີ້ເຮົາກໍຝາກໄວ້ນຳກັນເນາະ ພີ່ນ້ອງ ລາວຊ່ອຍລາວເດີ. ພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ສຳລັບຄລິບນີ້ ບາຍບາຍ. ບາຍບາຍ.